ທາງປະຫວັດລາວກໍມີຢູ່ຫັ້ນນະ ກໍໄດ້ຊື້ນັ້ນ ຊື້ຜ້າຫົ່ມຜ້າປົກ ສາດອ່ອນໝອນລາຍກໍຊື້ມາໄວ້ ໄວ້ມື້ຂຶ້ນເຮືອນພຸ້ນລະ ຈັ່ງຂຶ້ນເນາະ. ໂດຍ ໂດຍ ໂດຍ. ນັ້ນລະ ໃຫ້ເຈົ້າເກັບໄວ້ກ່ອນ. ຂ້ອຍບໍ່ມີບ່ວງ ມື້ນັ້ນຂ້ອຍກິນລາບງົວແລ້ວ ຂ້ອຍບໍ່ມີບ່ວງສົດ ຂ້ອຍເລີຍຄິດໄປຄິດມາ ເອົ້າ ຊື້ບ່ວງພ້ອມຊະ. ຍັງອັນນັ້ນ ບາດນີ້ວ່າຈະໄປຊື້ເອົາຕຽງ ຂ້ອຍນະ ວ່າຈະເຂົ້າສະຫວັນໄປຊື້ເອົາຕຽງ ຕຽງມາໄວ້ຕັ້ງໃນນີ້ນະ ໄວ້ນັ່ງໄວ້ຫຍັງຫັ້ນນະ ເວລາຖ້າຂ້ອຍມາ ເວລາ ໂດຍ ແຂກຄົນມາ. ໂດຍ ຢູ່ຫຼັກ 4 ບໍ່ ຕຽງ ຫຼືຢູ່ໃສ? ຫຼັກ 4 ໄຟແດງ. ຫຼັກ 4 ເດີ່ນບານນະບໍ່? ທາງເດີ່ນບານບໍ່? ແມ່ນ ເດີ່ນບານຕັ້ງໃໝ່ນີ້ ມັນເປັນເດີ່ນບານເກົ່າເດ້. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງ ຢູ່ກັບບ່າວໂອລິ Channel ອີກແລ້ວພີ່ນ້ອງ. ເອົາ ມື້ນີ້ເປັນວັນໃໝ່ປີໃໝ່ເດືອນໃໝ່ແລ້ວເດີ ບາດນີ້ຈັ່ງໃດກໍຂໍໃຫ້ທຸກທ່ານ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນທາງໃນ ແລະກໍຕ່າງປະເທດ ກໍໃຫ້ສຸກກາຍສະບາຍໃຈ ແລະກໍລ່ຳລວຍປີໃໝ່ ແລະກໍປີຕໍ່ໆໄປກໍໃຫ້ລ່ຳລວຍຕະຫຼອດປີຕະຫຼອດໄປເດີ. ເອົາ ສະບາຍດີປີໃໝ່. ເອົາ ມື້ນີ້ເນາະພີ່ນ້ອງ ບ່າວໂອລິກໍໄດ້ຊື້ອັນສາດອ່ອນໝອນລາຍຫັ້ນລະ ມາໃຫ້ທາງດ້ານເຮືອນປ້າວອນ ວ່າເພິ່ນໄວ້ໃຫ້ເພິ່ນຂຶ້ນເຮືອນຂຶ້ນຊານຫັ້ນນະ ມີບ່ອນນອນແດ່ ໝອນແດ່ ແລ້ວກະຜ້າຫົ່ມແດ່ເນາະ ແລ້ວກະບ່ວງພ້ອມພີ່ນ້ອງ. ບ່າວໂອລິບໍ່ມີບ່ວງສົດ ມື້ນັ້ນກໍເລີຍຊື້ບ່ວງຊະສາມກັບເນາະ ແລ້ວກະມີອັນໄມ້ອັດໄມ້ອິດກ່ອນແຫຼະ ແລ້ວກະອັນນັ້ນເນາະ ເປັນເອື້ອຍຈູລີເດີ ທີ່ຝາກມາ ລືມສີ ຊື້ມາໄວ້ໃນເຮືອນກໍລືມ ວ່າຊິມາໃຫ້ເພິ່ນທາມັນແລ້ວນະ ເພາະວ່າເຮົາຊື້ຕັ້ງແຕ່ກ່ອນປີໃໝ່ນະ ສີນະ ວ່າຊິເອົາມາແລ້ວມື້ນະ ເລີຍບໍ່ໄດ້ເອົາມາ ກໍເລີຍປະໄວ້ຢູ່ເຮືອນ ແລ້ວກໍລືມໄວ້ ມື້ອື່ນຊິເອົາມາໃຫ້ເພິ່ນ ໄດ້ແຕ່ໄມ້ອັດມາ ແລ້ວກໍເປັນໄຟໂຊລາ. ເອົ້າ ຈັ່ງໃດກໍຂອບບຸນຂອບຄຸນເດີເອື້ອຍເດີ ປີໃໝ່ລະຕັ້ງໃຈທຳງານໄດ້ບາດນີ້ເນາະ ຈັ່ງໃດຢູ່ດີມີແຮງ ໄປເບິ່ງນຳກັນ. ທີ່ໂທ ໃສລະ ເຄື່ອງຂອງໄມ້ຖູພື້ນນະ ໄດ້ມາ ເອົາໄວ້ບ່ອນນອນອ້າຍນາຍນະ. ອີຫຍັງໄມ້ຖູພື້ນນະ? ແມ່ນ ໄວ້ລາວຖູບ່ອນນອນ. ຈັບຂຶ້ນໄວ້ ຈັບຂຶ້ນໄວ້ ທີ່ນອນນຸ້ມໆ ເດ້ ໝອນ ໃຊ້ໝອນ ເອົາຂຶ້ນແລ້ວໝອນ ໝອນຂຶ້ນແລ້ວ ໝອນສີ່ໜ່ວຍ ໄຟໂຊລາ ມັນມີແຕ່ແບບນີ້ດຽວນີ້ນະ ໄຟໂຊລານະ. ແບບໃດ? ແຕ່ໃໝ່ບໍ່? ບໍ່ ແຕ່ເກົ່ານະ ມັນມີລຸ້ນຫິວເດ້. ໂອ້ ຕ້ອງຫິວ. ຂ້ອຍບໍ່ມີບ່ວງສົດ ແລ້ວຂ້ອຍຊື້ບ່ວງພ້ອມ ມື້ນັ້ນນະ. ໂດຍ ຂ້ອຍເຫັນເຈົ້າເອົາກະຈອງສົດ. ບ່ວງ 2 ໂລບໍ່? ສາມກັບ ສາມກັບ 12 ໂລບໍ່? ເພາະວ່າມັນມີ 12 ອັນເນາະ ກັບໜຶ່ງເນາະ. ໄດ້ຍິນວ່າ 12 ໂລນີ້ຊິໄດ້ເນາະ ອັນລະ 12 ກ້ານເນາະ. ອັນນີ້ 12 ກ້ານ 3 ໂລ. ຜ້າຫົ່ມ ແລ້ວກໍໄຟໂຊລາ ແລ້ວກໍສາດພຸ້ນ ສາດ ເບິ່ງ ຂຶ້ນໄປເອົາສາດ ສາດງາມ ສາດງາມ ສາດງາມນີ້ ສາດງາມ ງາມ ງາມ ນີ້ ຢາກເອົາຫັ້ນ ອັນນີ້ຍັງນະ. ບ່າວລີຊິຂຶ້ນເນາະ. ເອີຍ ໄຂ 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 ບໍ່ແນ່ ພັບຕາມປະຕູມື້ນັ້ນນະ. ພັບຕາມເປັນຫຍັງເລົ່າ? ຮະ? ເຈົ້າພັບຕາມເປັນຫຍັງເລົ່າ? ຈະລອງເບິ່ງບໍ່? ເອົາຂຶ້ນເອົາສາດໄວ້ລູກ. ລອງມັນລືມໄຂ. ເອີ ໃຊ້ອ້າຍນາຍໄປໃສເດນີ້? ແລ້ວຖອຍອອກ ມັນຕຳປະຕູເພື່ອນຂ້ອຍເຫັນບໍ່? ຕຶ້ມເລີຍ ລົ້ມ. ຮະ? ໂອ້ ຫັກອອກເຫຼັກເທິງໆ ຫັ້ນ ຫຼາຍເຕີບແລ້ວ ປະຕູກຽວນັ້ນຈົນຫັກ. ເດ້ ຊື້ແຜ່ນນຳມາ. ແມ່ນໆ ບໍ່ມີກັນຊົນ. ໄປຂຶ້ນເທິງພຸ້ນບາດນີ້. ໄວ້ ອັນນີ້ແຕ່ມັນຕຳຕົວນີ້ກ່ອນ ເປັນຮອຍເນາະ. ດີໂທເດ້ ເປັນປ້າມເປັນປ້າມແລ້ວບາດນີ້. ທຳຄວາມສະອາດແລ້ວບໍ່ຢູ່ເທິງ? ເອີ ອັນນີ້ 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 ເດ້. ພໍ່ແພດບໍ່ໄດ້ມີລົດ. ພໍ່ແພດບໍ່ມີລົດຊະ ແມ່ຊ່ອຍເຂົາລະ. ໄປຫາແຈ່ວກ່ອນເດີ. ໂອ້ ໂດຍ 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 ໂດຍ. ຢາມໄປຫຼິ້ນປ້າແຈ່ວກ່ອນ. ຫຼິ້ນນຳລາວເຮັດຫຍັງ? ງາມ ທາສອງທາສີ ຮຽບຮ້ອຍ ເອີ ຖືກ ສຸດຍອດ ສຸດຍອດ ລືມສີ ລຸງເອີຍ ຊື້ມາແລ້ວລືມ ລືມສີ ແມ່ນ ສີຍ້ອມຕົວໃດບໍ່ລິ? ສີຍ້ອມນີ້ລະ ເອີ ອັນນີ້ກໍປາດເດີ ຄຸນລຸງ ນີ້ນະ ນີ້ນະ ຂີ້ຝຸ່ນນີ້ນະ ເອົາວ່າທຳຄວາມສະອາດໜ້ອຍໜຶ່ງປະຕູ ເປັນສົມກັບເຮືອນໃໝ່ເລີຍເນາະ ແມ່ນ ເກັບຄວາມສະອາດເດີ ແຕ່ລະອັນເດີ ແຕ່ກໍແປ້ນເຮືອນແປ້ນຊານ ແລ້ວກໍປັດກະຖູນີ້ລະ ຕົວໃດແລ້ວ ແລ້ວເຮົາກໍປັດກະຖູ ຮຽບຮ້ອຍ ຮຽບຮ້ອຍ ພີ່ນ້ອງເອີຍ ຮຽບຮ້ອຍ ບາດນີ້ພໍຢູ່ດອກ ບາດນີ້ ຖືກແລ້ວ ສອງແຜ່ນບໍ່ ບໍ່ລິຊື້ມາ ແມ່ນ ເອີ ໜ້າຈະພໍ ພີ່ນ້ອງເອີຍເນາະ ງາມແລ້ວບາດນີ້ ທາສີນຳເພິ່ນນຳແຜ່ນ ງາມ ໆ ສີນະຂ້ອຍຊື້ມາແລ້ວ ແຕ່ວ່າຂ້ອຍບໍ່ໄດ້ເອົາມາ ລືມບໍ່ ຫຼົງຢູ່ເຮືອນ ເພາະວ່າເຮົາຊື້ຕັ້ງແຕ່ມື້ກ່ອນປີໃໝ່ ນີ້ ຄັກປະ ຍາຍປາວອນ ສະບາຍດີ ສະບາຍດີ ດີໃຈຢູ່ບໍ່? ດີໃຈຈົນປາກບໍ່ໄດ້ ດີໃຈຈົນປາກບໍ່ໄດ້ ປາກບໍ່ໄດ້ເລີຍ ເວົ້າບໍ່ອອກ ເວົ້າບໍ່ອອກບໍ່? ມີໄຟພີ່ນ້ອງເນາະ ດີໃຈ ໂອ້ຍ ນີ້ເດ້ ສາດສອງຜືນ ບໍ່ພ້າວປູເດີ ມີແຕ່ວ່າຂ້າຂຶ້ນເຮືອນກ່ອນ ໂດຍ ບໍ່ພ້າວ ສາດໄດ້ສອງຜືນ ສາດພີ່ນ້ອງ ຜືນ 260,000 ຜືນໜຶ່ງ ສາດໃຫຍ່ 260,000 ບໍ່ພີ່ນ້ອງເນາະ ແມ່ນບໍ່ ເບິ່ງ ມີຜ້າຫົ່ມ ແລ້ວກະບ່ອນນອນ ໝອນ ສາດເນາະ ໝອນສີ່ໜ່ວຍ ໝອນ ແລ້ວກະເບົາລິກະເລີຍຊື້ບ່ວງເລີຍນະ ເພາະວ່າມັນ ມື້ນັ້ນເຮົາບໍ່ໄດ້ຊື້ບ່ວງ ໄດ້ຊື້ບ່ວງໃຫ້ເລີຍ ມີໄມ້ຖູພື້ນນຳ ຫາບໍ່ໄດ້ແລ້ວ ໝົດແລ້ວ ສະອາດໄດ໋ພີ່ນ້ອງເອີຍ ບໍລິເວນເຮືອນລາວ ນີ້ເດ້ ເຮົາຊິເອົາສີມາໃຫ້ລາວທານີ້ແຫຼະ ໃຫ້ມັນພໍ ເພາະວ່າມັນ ໃຫ້ເບິ່ງຄວາມສະອາດເນາະ ເທິງໆນະເພິ່ນຍັງບໍ່ໄດ້ອະນາໄມຊ້ຳ. ໄປໃສລຸງ? ໄປໃສເຈົ້າ? ໄປ ເຈົ້ານະ? ບໍ່ໄດ້ໄປໃສ. ເອີ ເອົາ ສະບາຍດີກ່ອນ ສະບາຍດີກ້ອງຂ້ອຍກ່ອນ. ສະບາຍດີ. ເອົາ ໄປນັ່ງກ່ອນນະ ນັ່ງຫັ້ນນະ. ສະຫຼຸບແລ້ວຮາວບັນໄດນີ້ ເຂົາເຈົ້າບໍ່ມີໄມ້ ຫຼືວ່າຈັ່ງໃດ? ມີເດ້ ມີແຕ່ກົບຊື່ໆ ໄມ້ສີ່ແປດມີແຫຼະ. ເອີ ຖ້າເຈົ້າເຮັດໂລດຮາວບັນໄດເດີ. ເອີ ສະບາຍດີ. ໃຫ້ເຈົ້າເຮັດຮາວບັນໄດກ່ອນ. ສີນະ ມື້ອື່ນຂ້ອຍຊິເອົາມາໃຫ້. ຂ້ອຍຊື້ມາແລ້ວ ແຕ່ວ່າອັນນັ້ນ ລະຂ້ອຍຊື້ເຄື່ອງຂອງມາໄວ້ນະ ມີຜ້າຫົ່ມແດ່ ບ່ອນນອນແດ່ ສາດແດ່ ແລ້ວກໍໄຟໂຊລາ. ໄຟໂຊລາຫຼອດໜຶ່ງເນາະ ແລ້ວກໍເປັນເງິນຂອງເອື້ອຍຈູລີຫັ້ນລະ ເວົ້າງ່າຍຊະ ຊື້ມາໄວ້ຂຶ້ນເຮືອນຂຶ້ນຊານ. ເອີ ມື້ ເລື່ອງຂຶ້ນເຮືອນຂຶ້ນຊານນະ ມັນແລ້ວພຸ້ນແຫຼະ ເຂົາເຈົ້າເກັບງານເກັບຫຍັງແລ້ວພຸ້ນລະ ຈັ່ງໄດ້ຂຶ້ນໄດ້ລຸງ. ເກັບງານເກັບຫຍັງແລ້ວແລ້ວພຸ້ນແຫຼະ ຈັ່ງໄດ້ຂຶ້ນ ໃຫ້ເຈົ້າ ທໍ່ລູກຕິ່ງນີ້ເດ້ ເຈາະອັນນັ້ນເຂົ້າ ຕອນນັ້ນ ແລ້ວກໍທຳຄວາມສະອາດເຮືອນຫັ້ນລະ. ແລ້ວອັນນີ້ກໍຈຸ່ມກາແຟເຮົາກໍເຊັດເລີຍ. ແມ່ນ ເຊັດ ມັນເຫຼືອເທົ່າແຕ່ເຮົາທາສີພວກອັນນີ້ ແມ່ນ ຕົວນີ້ແຫຼະ ທາແຕ່ຕົວນີ້ແຫຼະ ເພາະວ່າສີເນາະ ໄປຊື້ມາລະ ແລ້ວກໍໄວ້ທາອັນຮາວບັນໄດຫັ້ນ ບັດເທົ່ານັ້ນແລ້ວ ມັນກໍແລ້ວເນາະ ແລ້ວ ເທົ່ານັ້ນ ໝົດເທົ່ານັ້ນ ກັບໂບກນີ້ທາກັນເປື້ອນຕົວນີ້ແລ້ວຈົບ ກັນເປື້ອນກໍຊິວ່າຊິເອົາສີຕົວນັ້ນໃສ່ ຈັກຊິພໍຈັກບໍ່ ສີຂ້ອຍຫອຍມ້ຽນ ສີຂ້ອຍທາກະພຸຍເດ້ ເຂົາເອົາໃຫ້ໝໍຕຸ້ຍໆເດ້ໃຫ້ ສີດຳຫັ້ນເດ້ ສີມຸຍໆນະບໍ່? ແລ້ວອັນຈັ່ງວ່າກັນ ມີແຕ່ວ່າເຮັດຮາວບັນໄດ ທາສີບັນໄດ ແລ້ວກໍເລື່ອງສາບເລື່ອງຫຍັງ ເຈົ້າບໍ່ທັນມີປູນນະວະ? ຍັງຢູ່ພຸ້ນເດ້ ຍັງຢູ່ວະ? ເອີ ເຈົ້າກໍ ພໍຢູ່ ພໍຢູ່ ແຕ່ວ່າເຈົ້າຕ້ອງເຮັດຮາວບັນໄດໃຫ້ກ່ອນເດີ ແນວໃດກໍກ່ອນສາບ ໂດຍ ຂ້ອຍຢາກໄດ້ຮາວບັນໄດນະກ່ອນ ໂດຍ ເພາະວ່າຂ້ອຍບໍ່ເຫັນແລ້ວຈັກເທື່ອຮາວບັນໄດ ໄອ້ນາຍໄປໃສນີ້? ເດ້ ໄປປ້ອນເຂົ້າ ເອີ ເອົາຫຼານ ລະອັນນັ້ນ ບ່ອນຢູ່ບ່ອນນອນນະ ຊື້ມາໄວ້ໃຫ້ນາຍລະ ລາວວ່າເນາະ ເພາະວ່າອັນທາງປະວັດລາວກໍມີຢູ່ນະນະ ກໍເລີຍຊື້ນັ້ນ ຊື້ຜ້າຫົ່ມຜ້າປົກ ສາດອ່ອນໝອນລາຍກໍຊື້ມາໄວ້ ໄວ້ມື້ຂຶ້ນເຮືອນພຸ້ນລະ ຈັ່ງຂຶ້ນເນາະ ໂດຍ ໂດຍ ນັ້ນລະ ໃຫ້ເຈົ້າເກັບໄວ້ກ່ອນ. ຂ້ອຍບໍ່ມີບ່ວງ ມື້ນັ້ນຂ້ອຍກິນລາບງົວແລ້ວ ຂ້ອຍບໍ່ມີບ່ວງສົດ ຂ້ອຍເລີຍຄິດໄປຄິດມາ ເອົ້າ ຊື້ບ່ວງພ້ອມຊະ. ຍັງອັນນັ້ນ ບາດນີ້ວ່າຈະໄປຊື້ເອົາຕຽງ ຂ້ອຍນະ ວ່າຈະເຂົ້າສະຫວັນໄປຊື້ເອົາຕຽງ ຕຽງມາ ມາຕັ້ງໃນນີ້ນະ ໄວ້ນັ່ງໄວ້ຫຍັງຫັ້ນນະ ເວລາຖ້າຂ້ອຍມາ ເວລາ ໂດຍ ແຂກຄົນມາ. ຢູ່ຫຼັກ 4 ບໍ່ ຕຽງ ຫຼືຢູ່ໃສ? ຫຼັກ 4 ໄຟແດງ ຫຼັກ 4 ເດີ່ນບານນະບໍ່? ທາງເດີ່ນບານບໍ່? ແມ່ນ ເດີ່ນບານຕັ້ງໃໝ່ນີ້ ມັນເປັນເດີ່ນບານເກົ່າເດ້. ຮະ? ເດີ່ນບານຕັ້ງໃໝ່ນີ້ ທາງມີຍົນນະບໍ່? ແມ່ນ ເອີ ນັ້ນແຫຼະ ຂ້ອຍຄືວ່າປະມານເຫັນແຖວນັ້ນນະ. ເອີ ເບິ່ງກ່ອນ ລາງເທື່ອອັນນັ້ນເນາະ. ເບິ່ງໄປຫັ້ນແຫຼະ ຍັງຊິໃຫ້ເຂົາເຈົ້າເອົາອັນນີ້ອອກເບິດ ອັນສັງກະສີນີ້ບໍ່? ຫຼືບໍ່ ຫຼືເສົານີ້ບໍ່? ເສົາ ໄວ້ຫັ້ນແລ້ວ ລາງເທື່ອບາງອັນກໍໄດ້ ບາງທີກໍເອົາໄວ້ຂ້າງດຽວໃຫ້ແດ່ ເອີ ບາງທີກໍເອົາໄວ້ແຖວນັ້ນ ສະບາຍ ເດີນອອກມາ ພຸ້ນແລ້ວ ຈອດ ທາງເບິ່ງ ອັນເລື່ອງເຮືອນຄອກເຮືອນຄົວ ທາງເບິ່ງຫັ້ນແຫຼ້ວ ຖ້າເຈົ້າແລ້ວ ໂດຍ ຖ້າເຈົ້າແລ້ວ ແລ້ວຂຶ້ນເຮືອນຂຶ້ນຊານລະ ແລ້ວເພິ່ນຊິຕັດສິນໃຈອີກທີໜຶ່ງ ເພິ່ນກໍເບິ່ງຄືກັນ ໂດຍ ແລ້ວກໍບາງເທື່ອເນາະ ບາງເທື່ອເຮືອນຄົວນີ້ ຄັນເອົາປູນເຮັດ ສົມມຸດວ່າເຮົາຊິເຮັດຕິດກັບຫ້ອງນ້ຳເລີຍເດ້ ໂດຍ ເຮັດ ເພາະວ່າເຮັດໄຂປະຕູເຂົ້າໄປທາງນີ້ເລີຍ ໂດຍ ລະຢາກໃຫ້ເຈົ້າແລ້ວຄ່ອຍກໍ່ຄ່ອຍຫຍັງໄປແຕ່ລະມື້ ບາງເທື່ອນະ ຄ່ອຍເນາະ ໂດຍ ເພາະມັນເປັນງານປູນ ຕົວນີ້ ງານປູນ ຂ້ອຍສັງເກດເບິ່ງງານປູນກັບງານໄມ້ນີ້ ເບິດເກືອບ ມັນເບິດເທົ່າກັນແຫຼະຕອນນີ້. ຄັນເຮັດງານໄມ້ເຮົາກໍໄດ້ຊື້ຝານັ້ນອີກ ເຮົາເອົາປູນນັ້ນແຫຼະມັນດີ ເພາະວ່າມັນ ກໍບໍ່ເປືອງປານໃດນະ ເຂົ້າຫ້ອງນ້ຳກັບ ຫ້ອງນ້ຳກັບເຮືອນຄົວ ຢູ່ວ່າພັງເບິ່ງໄດ້ນັ້ນກໍໄດ້ ສູສີກັນນະເນາະ. ແມ່ນ ເຮືອນຫຼັງນີ້ນີ້ ເບິ່ງເດີ ລວມເຄື່ອງລວມຫຍັງ ຂ້ອຍຊິໄລ່ເບິ່ງ ມັນເບິດຢູ່ 2700 2700 ທັງປົວປະວອນທັງຫຍັງ 2700 ກໍປະມານ 50 ເກືອບ 60 ລ້ານ. ກໍຖືວ່າ ວ່າແພງກໍບໍ່ແພງ ວ່າຖືກກໍບໍ່ຖືກເນາະ ໂດຍ ຢູ່ໃນເກນທີ່ວ່າໂອເຄ ຂ້ອຍວ່າ ໂດຍ ເພາະວ່າຂ້ອຍສັງເກດເບິ່ງເຮືອນທັງຮູບແບບເຮືອນທັງອັນ ເຮົາເທພື້ນເທຫຍັງຄົບແບບນີ້ ອູ້ ບໍ່ຕ່ຳກວ່າ 100 ນະ ຄັນຈ້າງສ້າງແບບເຕັມແມັກ ໂດຍ ແມ່ນ ທັງຄ່າເຄື່ອງຄ່າຫຍັງໄດ໋ ແມ່ນ ໆ 100 ລ້ານມັນກໍ 150,000 ໜຶ່ງເນາະ ສົມມຸດວ່າ ອັນນີ້ມັນເບິດແຕ່ເທົ່າໃດ 80,000 ຄຸ້ມໄດ໋ ເຈົ້າວ່າບໍ່ລຸງ? ຄຸ້ມ ຄຸ້ມ ເລື່ອງຄຸ້ມນະຄຸ້ມ ແຕ່ໄມ້ສົມມຸດສ້າງ ມັນຊິເຮັດບໍ່ 20,000 ສົມມຸດວ່າເຮືອນຕົວນັ້ນ 30,000 ເຂົາບໍ່ເຮັດນະ ແຮງຫຼັງນ້ອຍກວ່ານີ້ ເດ້ ໂຕເຂົາຕັ້ງເທເລີຫັ້ນເດ້ 20 ລ້ານເນາະ 20 ປາຍລ້ານຫັ້ນກໍໄດ້ 30,000 30,000 20 5 ລ້ານ 20 ລ້ານ ໄດ້ 20 ປາຍ 20 ປາຍ ນັ້ນແຫຼະ ອັນນີ້ນະ ເພາະວ່າມັນຊິເປືອງນຳພວກແບບ ທັງແນວກິນແດ່ ເຮົາຊື້ເຂົ້າມານະ ທັງເອັມຮ້ອຍ ເອັມຮ້ອຍແດ່ຫັ້ນນະ ມັນ ເພາະວ່າເຮົາຕ້ອງໄລ່ເຂົ້າກັນເບິດຫັ້ນ ແນ່ນອນແລ້ວ ເອີ ມັນ ເງິນຫ່ວງນັ້ນ ເອີ ມັນລະເປືອງນຳຕົວນັ້ນຫຼາຍ ຕົວເຮືອນອີ່ຫຼີມັນກໍມີສ່ວນໜຶ່ງ ຕົວແນວຢູ່ແນວກິນກໍມີສ່ວນໜຶ່ງ ເນາະ ທາງຊັກຢອກຊັກຢາປ້າວອນກໍມີສ່ວນໜຶ່ງເດ້ ຄົບ ວ່າຊັ້ນຊະ. ໂດຍ ເພິ່ນກໍຖືວ່າເພິ່ນໃຈດີໃຈໃຫຍ່ອີ່ຫຼີໄດ໋ ເພິ່ນເຮັດໃຫ້ປານນີ້. ໂດຍ ທີ່ວ່າເພິ່ນ ທີ່ເອື້ອຍເພິ່ນເຮັດໃຫ້ນີ້ ບໍ່ແມ່ນວ່າເພື່ອແຕ່ປ້າວອນດອກ ເພື່ອລູກເພື່ອຫຼານ ເພິ່ນວ່ານະ ເພື່ອລູກເພື່ອຫຼານນັ້ນແຫຼະ. ເພື່ອອ້າຍນາຍລາວພັດຍັງເປັນຜູ້ບ່າວ ເທື່ອລາວເອົາລູກເອົາເມຍມາຢູ່ກະ ລູກເອົາເມຍມາຢູ່ກະອັນນັ້ນເນາະ ເພາະວ່າມັນເປັນແບ່ງເຂດເລີຍແຫຼະເດ້. ແມ່ນ ລູກເຈົ້າຢູ່ນຳກັນນັ້ນແຫຼະລະເນາະ. ຄົນລະແກ່ຄົນລະເຂດໄດ້ນັ້ນ. ແມ່ນ ກໍເລີຍມາປຸກເຮືອນຫຼັງນີ້. ເລື່ອງເຮືອນນີ້ກໍມ້າງກໍມ້າງ ມ້າງ ໂອ້ຍ ເອົາໄວ້ກໍບໍ່ໄດ້ ລົງແຮງເລີຍ ມັນດອກເນາະ. ເດ້ ລົງແຮງ ມັນກິດເບິດແຫຼະ. ເຮົາມ້າງເອົາ ເຮົາກໍຈົ່ງໄວ້ດ້ານໜຶ່ງ ໄວ້ດັງໄຟກ່ອນ ຢູ່ບົນເຮືອນຄົວເຮົາ ມັນບໍ່ແລ້ວເດ້. ເນາະ. ຕະກີ້ວ່າຈະດັງນານ ໂອ້ຍ ມັນ ທາງໜ້າ ມັນອຶດອັດໂພດ. ແມ່ນ ມັນບໍ່ ຄວາມສະອາດມັນບໍ່ນັ້ນ. ແມ່ນ ຈະໄດ້ແບມາຊົນ ຫຍັງມາຊົນ. ມີແຕ່ເຈົ້າພະຍາຍາມທຳຄວາມສະອາດກັບອັນເຮັດຮາວບັນໄດ ແລ້ວກໍເຈາະກ່ອນເນາະ. ມັນມີສ່ຳນັ້ນດອກ ແລ້ວກໍຫາມື້ຂຶ້ນແລ້ວບັດນີ້. ແມ່ນ ມັນແລ້ວແລ້ວຂ້ອຍຊິຖາມເພິ່ນດອກ ເພາະວ່າເພິ່ນເວົ້າວ່າແລ້ວຍາມໃດກໍຂຶ້ນຍາມນັ້ນແລ້ວ ເພິ່ນວ່ານະ. ຟັງເບິ່ງເຂົາທຳຄວາມສະອາດ ຟັງເບິ່ງເຂົາເກັບງານຫັ້ນແຫຼະ ລາວວ່າຈັ່ງຊີ້ ທາງເອື້ອຍເພິ່ນນະ. ໂດຍ ເຮົາກໍເລີຍຕ້ອງປະຕິບັດຕາມເພິ່ນຫັ້ນແຫຼະເນາະ. ດຽວໄປຊື້ຕຽງມາສອງຕຽງບາດນີ້. ໂດຍ ເພິ່ນບອກວ່າໃຫ້ໄດ້ຕຽງສອງໜ້າເດີ ເພິ່ນວ່ານະ. ກໍເລີຍຊິໄປຊື້ຕຽງກ່ອນ. ເຕີມນ້ຳມັນໄວ້ໃຫ້ບ່າວບອດ 400,000 ບໍ່ໄດ້ນີ້ ເພາະວ່າທາງເຊໂນແດ່ ທາງສະຫວັນແດ່. ແນ່ນອນແລ້ວ ດີບໍ່ດີນ້ຳມັນ 400,000 ບໍ່ເຫຼືອຈັກປັບບໍ່ຈັກ. ເຕີມໃຫ້ລາວ ອາໄສລາວເດ້. ໂດຍ ໃສ່ກັນນັ້ນແລ້ວ ອ້າຍນ້ອງກັນເນາະ. ໂດຍ ທີ່ເຕີ ແພງກັນ. ແມ່ນໆ ມີແຕ່ວ່າໃຫ້ເຈົ້າເກັບໄວ້ກ່ອນ. ທີແລກນະວ່າຊິຊື້ລຸ້ນຫິ້ວ ລຸ້ນມີຫິ້ວ ແລ້ວມັນມີປິດທະຫຍອກທະຍຸນຳນະ. ຂ້ອຍເຄີຍຊື້ໄປໃຫ້ເຂົາແລ້ວ ມັນເບິດລຸ້ນເຂົາວ່າ ອັນຫຼອດໄຟນະ. ອັນນີ້ມັນຍັງ 600,000 ແລ້ວນີ້ ດຽວນີ້ນະ. ເກືອບເຂົ້າ 1000 ບາດເນາະ. ມັນ 200 ວັດໜຶ່ງໄດ້ຫະ 200 ເທິນທີ່ໂຕພັນ ໂຕນ້ອຍກໍມີລຸ້ນ 60 ເນາະ ລຸ້ນ 60 50 ຫັ້ນນະ ແຕ່ວ່າ ບໍ່ປານໃດຫັ້ນເດ້. ມັນຍັງບໍ່ຈັກຮຸ່ງແຮງ ເດ້ ເບິ່ງເທິງຄົວເພິ່ນຢູ່ ບໍ່ຢາກຮຸ່ງແຮງບໍ່? 200 ເດ້ຫະ ກໍຍັງບໍ່ປານໃດເນາະ. ໂອ້ຍ 10 ໂມງມັນກໍເບິດແຫຼະ. ຫັ້ນ ມັນກໍແລ້ວແຕ່ ຖືກຕົວດີມັນກໍດີນະ ເຮົາວ່າອັນໄຟໂຊລາເຊວນີ້ ເອົາໃສ່ແຕ່ໂຕທາງໜ້າບ້ານຫັ້ນ ທົນ. ແຕ່ດົນອີ່ຫຼີແລ້ວ ແຕ່ຢູ່ຕະບິດ. ເອົາ ເພາະວ່າຈະມີຫຼອດໜຶ່ງເນາະ ຫຼອດໜຶ່ງ ໜຶ່ງ ສອງ ສາມ ເປັນສາມແລ້ວເດ້ ຈາກນີ້ເນາະ ບາດນີ້ເນາະ. ກໍຖືວ່າໂອເຄແລ້ວ ເປັນສາມນະ ໄດ້ຢູ່ດອກ ໃຊ້ໄດ້ ພໍໃຊ້ໄດ້. ຕົວນີ້ດອກດຽວ ເທິງເຮືອນກໍເຫຼືອຕາຍແລ້ວ. ແມ່ນ ຮຸ່ງເດ້ ຂ້ອຍລອງເບິ່ງລະ ຮຸ່ງອີ່ຫຼີ ຄັກໆໆ ວ່າຕອນນັ້ນຂ້ອຍເຄີຍຊື້ລຸ້ນຊຸດນອນນານະ ມັນຢູ່ລ້ານໜຶ່ງ ລ້ານປາຍນີ້ແຫຼະ. ລຸ້ນໃຫຍ່. ແມ່ນ ມັນຊິແພງກວ່ານີ້ ມັນເປັນໝໍ້ແລ້ວ ມັນສາກໂຄມສາກຫຍັງຢູ່ໃນໝໍ້ ຄັກໆ. ອັນນີ້ກໍສາກໄດ້ຕິ? ສາກໄດ້ ແຕ່ວ່າມັນແບບວ່າມັນບໍ່ໄດ້ ຕົວນັ້ນລະມັນລຸ້ນແບບມີໝໍ້ເກັບໄຟເດ້ ຕົວນັ້ນ. ຂ້ອຍເຄີຍໃຊ້. ເຮັດນອກບໍ່ໃສ່. ເອົາ ໃຫ້ພໍ່ລຸງຂອບບຸນຂອບຄຸນທາງເອື້ອຍຈູລີແດ່ເດີ ເພິ່ນຊື້ນັ້ນນີ້ໃຫ້. ເອີ ຈູລີເອີຍ ຜູ້ຄຸນຜູ້ແຍງ ປີໃໝ່ປີເຮືອນ ລູກຫຼານກໍຊິໄດ້ໄດ້. ພໍ່ລຸງກໍພໍສ່ຳນີ້ແຫຼະ ບໍ່ຈັກແນວຊິເວົ້າໄດ້ນີ້. ດີໃຈບໍ່? ດີໃຈແຮງ ບໍ່ຈັກແນວຊິເວົ້າ. ອ້າວ ດີມົກດີໃຈແລ້ວ. ໂດຍ ບໍ່ເປັນຫຍັງ ບໍ່ຈັກແນວຊິເວົ້າກໍໄດ້. ໂດຍ ກະແນມຮູ້ຈັກຮັກແພງເພິ່ນ ແບບວ່າ ໂດຍ ເຄົາລົບນັບຖືເພິ່ນຫັ້ນແຫຼະ. ເຮົາ ໂດຍ ໄດ້ນຳເພິ່ນ ເພິ່ນເປັນຄົນດີ ໂອ້ຍ ອີ່ຫຼີແລ້ວ ເພິ່ນຈຶ່ງໃຫ້ປານນີ້. ບໍ່ໄດ້ຕິບໍ່ໄດ້ເຕືອນແລ້ວ ສ່ຳນີ້ກໍດີມົກດີໃຈນຳແລ້ວ. ແມ່ນ ຮາວບັນໄດເດີ ຂ້ອຍເນັ້ນຮາວບັນໄດກ່ອນ ຈັ່ງໃດກໍຕາມ. ໂດຍ ໂດຍ ບັນໄດນີ້ ໄມ້ 18 ຕົວນັ້ນແຫຼະ. ໂດຍ ເອົາ ໂອເຄລຸງ ດຽວຊິໄປໃຫ້ປ້າຂອບບຸນຂອບຄຸນເພິ່ນກ່ອນ. ໂດຍ ໂດຍ ສະອາດສະອ້ານແລ້ວ ຂ້ອຍເບິ່ງເຂົາເຈົ້າເກັບນັ້ນນີ້ນີ້ສະອາດອີ່ຫຼີ. ເອົ້າ ພໍ່ລູກແພດ ສະບາຍດີພໍ່ລູກແພດ. ເອົ້າ ສະບາຍດີ. ມາແຕ່ເຫິງແລ້ວບໍ່ນີ້? ແມ່ນ ເຫິງເຕີບລະ. ແຕ່ວ່າຊິ ເຫັນແລ້ວບໍ່ອ້າຍເທີດນະ? ບໍ່ເຫັນແລ້ວ. ໂອ້ຍ ລາວກໍລີ້ເຈົ້າແລ້ວເນາະ ເຈົ້າຢາກເອົາລາວໄປຝາກ. ບໍ່ດອກ. ລາວລີ້ເຈົ້າແລ້ວ ບໍ່ເທີດນະ ເນາະ ບ່າວບອນ. ໂດຍ. ໃຜຊິຊື້ລາບງົວມານີ້ ຄືວ່ານັ້ນແທ້ ຂົ້ວແມ່ນເດ້ ມັນໝົດເດ້. ໂອ້ຍ ຊ່າງເຮັດແທ້ອັນນີ້. ເອົາ ສະບາຍດີ ສະບາຍດີ ສະບາຍດີ. ເອົາ ເຫັນແລ້ວບໍ່ ຂ້ອຍຊື້ອັນ ຜ້າຫົ່ມມາໄວ້ໃຫ້ອ້າຍນາຍ ໂດຍ ໄວ້ໃຫ້ອ້າຍນາຍ ແລ້ວກະບ່ອນນອນພ້ອມ ໝອນພ້ອມ ໝອນສີ່ໜ່ວຍ ປັນກັນໝອນໂລດໝອນນະ. ໂດຍ ຂ້ອຍຈັດມາສີ່ໜ່ວຍໂລດໝອນ. ໂດຍ ເປັນເອື້ອຍຈູລີເດີ ເພິ່ນຊື້ໃຫ້ເດີ. ໂດຍ ຂໍຂອບຄຸນຂອບຄຸນເພິ່ນ ປີໃໝ່ປີເມືອງໃຫ້ເພິ່ນສຸກກາຍສະບາຍໃຈເດີ. ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ໃຫ້ເຕັມໄຖ້ເຕັມຖົງ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ. ຜູ້ຂ້າເທີດທູນແລ້ວ ຜູ້ຂ້າບໍ່ລືມຊາດພະມາດຄຸນເພິ່ນດອກ. ແຕ່ຂ້ອຍ ຂໍໃຫ້ເພິ່ນຢູ່ ອວຍພອນໃຫ້ແຕ່ຂ້ອຍນີ້ເດີ. ສາທຸ ແຕ່ຂ້ອຍກໍຢາກລວຍຄືກັນໄດ໋. ເທິງມັນ ພໍ່ພັງແຜກ ເທິງບ່າວອັນ ໂອ້ ຫົວໜ້າ ບ່າວບອດພ້ອມ ບ່າວບອດພ້ອມ. ແມ່ນ ຂໍໃຫ້ເພິ່ນສຸກກາຍສະບາຍໃຈ ສາທຸ. ປີໃໝ່ປີເມືອງ ສາທຸ ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ. ປາກນຳເຈົ້າພະຍາ ເຈົ້າພະຍາອວຍໄສ ປາກນຳເສດຖີ ເສດຖີອວຍໄສ ບໍ່ໃຫ້ຜູ້ມີຄຽດມີຮັ່ງ. ສາທຸ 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 ດີໃຈ ດີໃຈ ໄປນຳທາງກໍໃຫ້ຕະຫຼອດປອດໄພ. ສາທຸ ທາງແມ່ປ້າພໍ່ລຸງກັບລູກກັບຫຼານກໍໃຫ້ຮັ່ງໃຫ້ມີເມືອໜ້າເດີ ບັດນີ້ເດີ ສາທຸ ປີໃໝ່ແລ້ວເດ້. ສາທຸ ຈັ່ງໃດກໍໃຫ້ຢູ່ດີມີແຮງຫັ້ນລະ. ໂດຍ ເປັນໄດ້ກິນຢູ່ບໍ່ຢານະ? ຕີນເຈົ້າແວບແລ້ວເດ້. ແວບ ແວບແລ້ວໄດ໋ຕີນນີ້. ໂທດແຕ່ເວົ້າ ຂໍອະນຸຍາດບັດຄຳເດີ. ບໍ່ແມ່ນເວົ້າ ແມ່ນຊິເວົ້າອ້າງ ບໍ່ແມ່ນເວົ້າຕ່ຳໆ ເວົ້າຕ່ຳໆຫັ້ນແຫຼະ. ໂທດແຕ່ມັນເກັ່ງທາງພື້ນຕີນ. ໂອ້ ເຈົ້າຕ້ອງຮຽນຫຍັງ. ນີ້ໆໆ ຂ້ອຍຊິບອກເຈົ້າ ດຽວຂ້ອຍເອົາຕຽງມາ. ມັນເຄິ່ງ ມັນມີກ້ອນດຽວ. ຂ້ອຍຊິບອກເຈົ້າ ຂ້ອຍຊິເອົາຕຽງມາສອງອັນ ລະເຈົ້າ ຕອນອັນນັ້ນລະເຈົ້າລົງໄປປູສາດຢູ່ ແລ້ວກໍໃຫ້ພໍ່ລຸງນະເອົາຕັດໄມ້ນະມາມັດ ແລ້ວໃຫ້ເຈົ້າ ໂດຍ ອັນນັ້ນເດີ. ໂດຍ ຍ່າງ ແມ່ນ ຂ້ອຍຍ່າງ ຮຽນຍ່າງ. ລົ້ມເທື່ອໜຶ່ງແລ້ວ ແມ່ນ ຄົງໂກະໄດ້ແລ້ວນະ ຄົງໂກະໄດ້. ແມ່ນ ຮຽນຍ່າງ ເຈົ້າຕ້ອງແຂງແຮງໄດ໋. ຮຽນຍ່າງຫັ້ນແຫຼະ. ແມ່ນໆ ໂອ້ຍ ເຈົ້າຕ້ອງມີໄມ້ຄຶງນະ. ແມ່ນ ຕ້ອງມັດແບບທ່ານໝໍເດ້ເນາະ. ເພາະວ່າພື້ນທີ່ແຕ່ເຈົ້ານີ້ ຖ້າເຈົ້າເຮັດນີ້ ໂອ້ ຕົວຄັກອີ່ຫຼີ ບາດນີ້ທາສີແລ້ວນີ້ ຄືປະຄັກແທ້ນີ້. ທາງເອື້ອຍຈູລີເພິ່ນອອກແບບເອງ ເພິ່ນເປັນເນາະ. ສາທຸ ມັນຕ່ຳ ເພິ່ນສັ່ງໃຫ້ຍົກ ເຫັນບໍ່ຮະ ຍົກແລ້ວພໍດີປັບບາດ. ນີ້ລະ ເພິ່ນຢູ່ຕ່າງປະເທດເພິ່ນຍັງເຮັດເປັນ ເຮົາຢູ່ລາວແທ້ໆຍັງເຮັດບໍ່ເປັນ. ເຮັດບໍ່ເປັນຄືເພິ່ນ. ໂອເຄ ມີແຕ່ວ່າເກັບໄວ້ກ່ອນ ມື້ຂຶ້ນເຮືອນຈັ່ງອັນນັ້ນເດີ. ໂດຍ ເດີ ມີແຕ່ວ່າເນັ້ນໃຫ້ເພິ່ນເຮັດນະ ຫາບັນໄດຫັ້ນ. ໄດ້ ແລ້ວກໍເຈາະ ເຈາະລອກ ເພິ່ນໄດ້ແລ້ວ ເພິ່ນໄດ້ໄມ້ໄປແລ້ວ. ໄດ້ ສີນະ ມື້ອື່ນດຽວຫຼານຊິເອົາມາໃຫ້. ໂດຍ ເດີ ໂດຍ ສາທຸ. ຊື້ມາແລ້ວ ແຕ່ວ່າເຮົາລືມເອົາໃສ່ລົດມານຳ. ແຮງຈົ່ມຢູ່ ຈົ່ມກັບພໍ່ນີ້. ໂອເຄ ບັດນີ້ສະບາຍດີ ສະບາຍດີ. ສະບາຍດີ. ໂດຍ ນີ້ ນີ້ພີ່ນ້ອງເນາະ ທັງສາດ ທັງສາດອ່ອນໝໍລາຍ. ເຫັນແລ້ວງາມເລີຍ ຢາກເບິ່ງນຳພໍ່ເຈົ້ານະ. ທັງໝອນ ບໍ່ໄດ້ເດີ. ເອົາ ໄປ ພໍ່ແພດຈອດລົດໄວ້ນີ້ ແລ້ວໄປນຳກັນນະ ແລ້ວຈະກັບມາຄືເກົ່າຫັ້ນ. ໄປ ນັ້ນນະບໍ່? ກໍຈະຫວານໄປຊື້ຕຽງໄປ. ໄປຈັກໜ້ອຍເນາະ. ກໍໃຜຊິໄປຢູ່ເລີຍກໍຈັກໜ້ອຍຫັ້ນແຫຼະ. ມີແຕ່ຈອດໄວ້ລົດ ນີ້ແຫຼະນີ້ ຝາກໄວ້ເນາະລຸງ ບໍ່ເປັນຫຍັງດອກເນາະ. ເຈົ້າບໍ່ໄດ້ໄປໃສຕິ? ລົດພໍ່ແພດນະ ມາໄວ້ຢູ່ຫຼັງເຮືອນພີ້. ໄວ້ຫັ້ນກໍໄດ້ເນາະ. ບໍ່ແລ້ວ ເຂົາມາຢູ່ພີ້. ຊວນພໍ່ແພດໄປຫຼິ້ນນຳໄປໜ້ອຍເນາະ. ອ້າວ ຈົ່ງໄວ້ໃຫ້ຄົນແບບນີ້. ຫຼໍ່ຢູ່ໄດ໋ຂ້ອຍນີ້ ເອົາວ່າເດ້ ຈະເຊື່ອໃໝ່ບໍ່? ແມ່ນ ຈະໄດ້ກໍຂໍຂອບບຸນຂອບຄຸນຫຼາຍໆເດີ ເອື້ອຍຈູລີເດີ. ຈັ່ງໃດກະພວກນ້ອງຂໍສະບາຍດີປີໃໝ່ເອື້ອຍນຳ ຂໍອວຍພອນໃຫ້ຜູ້ໃຫຍ່ໃຈດີທຸກຄົນເນາະ ລວມທັງເອື້ອຍຈູລີພ້ອມ ສຸກກາຍສະບາຍໃຈ ທີ່ຊ່ວຍເຫຼືອຄົນທຸກຍາກມາ ກໍຂໍໃຫ້ຜົນບຸນກັບຄືນຫາພວກທ່ານ ຄອບຄົວພວກທ່ານ ຮ້ອຍເທົ່າ ພັນເທົ່າ ຕື້ເທົ່າເດີ. ຈັ່ງໃດກໍທາງຄລິບນີ້ຊິຂໍໂຕລາໄປກ່ອນ ຝາກກົດໄລກົດຕິດຕາມເບົາລິຄືເກົ່າ ພີ່ນ້ອງ ສະບາຍດີເດີ ບາຍບາຍ.